is culturally Lao. Absolutely. Most people might be familiar with some of our flavor profiles because they've eaten it, they've seen it in Thai restaurants. However, I want to be very clear that these dishes are ethnically Lao because part of Thailand is the Isan northeastern region, and back in our days, it used to be Laos. And so these dishes, like the mango sticky rice that you see here, the spicy papaya salad, the most loved dish. We also have larb that you hear, which is minced meat salads. ນີ້ທຸກຄົນ ຄລິບເນາະ ເພິ່ນກໍມີການນຳອາຫານໄປ ບໍ່ວ່າຊິເປັນລາບ ຫຼືວ່າສົ້ມຕຳ ແລ້ວກະສິ່ງທີ່ມັນເປັນລາມາທີ່ສຸດກໍຄືນີ້ຄັບ ເຂົ້າໜຽວໝາກມ່ວງເນາະທຸກຄົນເນາະ. ຕັ້ງແຕ່ເກີດໄດ້ໃຫຍ່ໂຕມາ ບໍ່ເຄີຍເຫັນ ແລ້ວກະບໍ່ເຄີຍໄດ້ຍິນນະ. ຕອນທີ່ເຮົາຢູ່ປະເທດລາວເນາະທຸກຄົນເນາະ ເຄີຍກິນແຕ່ເຂົ້າໜຽວໝາກມ່ວງ ເຂົ້າໜຽວຍັດໂບກເນາະທຸກຄົນເນາະ. ຍັດໂບກນີ້ກໍຊິຕັດຫົວນີ້ທຸກຄົນນີ້ ເຮົາຕັດຫົວແລ້ວເຂົ້າໜຽວຍັດໆໆ ເຮົາກະເອົາມາກິນເນາະທຸກຄົນເນາະ. ແຕ່ບໍ່ເຄີຍເຫັນເຂົ້າໜຽວໝາກມ່ວງຢູ່ທີ່ປະເທດລາວເນາະທຸກຄົນເນາະ. ຈົນໄດ້ມາປະເທດໄທຈົນອາຍຸເກືອບ 20 ນະທຸກຄົນນະ ເຖິງມາເຫັນຢູ່ທີ່ປະເທດໄທນີ້ທຸກຄົນນະ ເຂົ້າໜຽວໝາກມ່ວງເນາະ. ນີ້ ພໍ່ແມ່ປູ່ຍ່າຕາຍາຍກະຍັງບໍ່ເຄີຍເຫັນເນາະທຸກຄົນເນາະ. ຈົນໄດ້ມາຢູ່ປະເທດໄທຈຶ່ງໄດ້ກິນນະທຸກຄົນນະ. ຂໍອອກມາເວົ້າໜ່ອຍທຸກຄົນເນາະ ຂໍກ້າກາຣັນຕີເລີຍ ນັ່ງຢັນນອນຢັນກໍວ່າໄດ້ທຸກຄົນເນາະ. ເຂົ້າໜຽວມ່ວງຕົ້ນຕຳລັບຄືເປັນຂອງປະເທດໄທແນ່ນອນ 100% ທຸກຄົນ.